ຈັກຊິເຮັດຫຍັງກິນພໍ່ແມ່ພີ່ນ້ອງເອີຍ ໃນແຕ່ລະມື້ໃນແຕ່ລະວັນ. ມື້ນີ້ໄປຊື້ຂອງຊຸບເປີມາເກັດມາ ເພາະວ່າມີແນວຢາກໄດ້ເນາະ. ຖາມວ່າກັບເຂົ້າກັບນ້ຳກະມີບໍ່? ກະມີເນາະ, ແຊ່ຕູ້ເຢັນແຊ່ແຂງໄວ້ກະມີວ່າຊັ້ນຊະ. ແຕ່ວ່າກະມັນມີແນວຂາດ ລະກະເລີຍໄປຊື້. ໄປຊື້ແລ້ວກະເຂົ້າບ້ານມາ ບໍ່ເຫັນລູກບໍ່ເຫັນຜົວ ຈັກພາກັນໄປໃສ ໂທກະບໍ່ຮັບ. ສົງໄສຊິພາກັນໄປຫຼິ້ນອັນຂອງຫຼິ້ນໃນໝູ່ບ້ານຫັ້ນບໍ່ຈັກ ພີ່ນ້ອງເອີຍ. ມາມື້ນີ້ລູກຜົວບໍ່ຢູ່ ຂ້ອຍກະຂົ້ວບັກເຜັດ ຂົ້ວກະທຽມ ຫົວຫອມ ແລ້ວກະຕົ້ນຫອມ ຫຼືວ່າຫອມປ້ອມ ພີ່ນ້ອງ ຕຳແຈ່ວ. ເພາະວ່າຫຍັງ ຊິກິນກັບເຂົ້າສວຍ ເຂົ້າເຊົ້າຮ້ອນໆ ວ່າຊັ້ນຊະ. ຫຼັງຈາກຕຳແຈ່ວແລ້ວແລ້ວ ຂ້ອຍກະມາທອດໄກ່. ອັນນີ້ອັນເປັນໄກ່ ແຕ່ວ່າໄກ່ມັນຢູ່ແບບຄ້າຍໆນ່ອງຫັ້ນນະພີ່ນ້ອງ, ຄ້າຍໆນ່ອງ ອັນນ່ອງໄກ່ເນາະ, ມັນຈະມີຄ້າຍໆແບບເອັນ ຫຼືວ່າກະດູກອ່ອນຫັ້ນນະ ວ່າຊັ້ນຊະ. ຂ້ອຍກະລອກອັນເອົາ ຫຼືວ່າສັບເອົາໃກ້ໆບ່ອນອັນກະດູກອ່ອນຫັ້ນແຫຼະເນາະ. ເພາະວ່າຫຍັງ ຄຶດຢາກກິນເອັນໄກ່ ຄິດຢາກກິນທອດເອັນໄກ່ ແຕ່ວ່າມັນບໍ່ມີພີ່ນ້ອງ. ຂ້ອຍກະເລີຍແບບວ່າລອກເອົາເອັນໄກ່ຄ້າຍໆກັບອັນກະດູກອ່ອນຫັ້ນນະ ເອົາມາທອດ ມາຊຸບແປ້ງທອດວ່າຊັ້ນຊະ. ແຕ່ຮູ້ວ່າຜົວຊິກິນນຳບໍ່? ຄິດໄປຄິດມາ ກະເລີຍແບບວ່າ ມັນກະແບບວ່າບໍ່ໄດ້ມີເອັນຫຼາຍ ບໍ່ໄດ້ມີແບບວ່າກະດູກອ່ອນຫຼາຍພີ່ນ້ອງ, ກະເລີຍເອົາໄວ້ໃຫ້ລູກໃຫ້ຜົວກິນຊະ. ຂ້ອຍກະເລີຍມາຕົ້ມມາມ່າມື້ນີ້ກໍ ກ່ອນຜົວຊິມາເນຍ. ແຕ່ວ່າກະຊິເຮັດອາຫານຈານແລກຢູ່ ຊິເຮັດສະຫຼົງສະຫຼັດວ່າຊັ້ນຊະເນາະ, ເພາະວ່າກິນສ່ຳນັ້ນກະບໍ່ອີ່ມຢູ່ແລ້ວ ລູກກັບຜົວຫັ້ນນະ. ຫຼັງຈາກນັ້ນຂ້ອຍກະຊິມາອັນຕົ້ມມາມ່າກິນຖ້າກ່ອນ ຊົ່ວຜົວຊິມານີ້ກະຄືຊິຫິວເຂົ້າວ່າຊັ້ນຊະ. ເພາະວ່າຕອນນີ້ກະຊິບ່າຍໂມງແລ້ວພີ່ນ້ອງ, ຂ້ອຍກະເລີຍມາຕົ້ມແບບຕົ້ມມາມ່າ ຕົ້ມມາມ່າໃສ່ອັນໜວດປາໝຶກ ແລ້ວກະໃສ່ເນື້ອໄກ່ງວງທີ່ແບບວ່າທອດເມື່ອວານນີ້ ມັນຍັງເຫຼືອຢູ່ວ່າຊັ້ນຊະເນາະ, ກະມາຕັດໃສ່. ແລ້ວກະອັນເສັ້ນມາມ່ານີ້ກະໄດ້ມາຄ່ອນຂ້າງກ້ອນໃຫຍ່ເດ້, ລາຄາກະຖືກໆ ພີ່ນ້ອງ. ໄປຊື້ຢູ່ລີເດີນ ໄປຊື້ອັນຢູ່ລີເດີນນັ້ນກະເປັນຫ້າງ ຫ້າງແບບ ຫ້າງເປັນຂອງຄົນເຢຍລະມັນວ່າຊັ້ນຊະເນາະພີ່ນ້ອງ. ອັນຂ້ອຍກະບໍ່ຮູ້ວ່າເປັນຂອງໄທບໍ່ ເບິ່ງຈັກໜຶ່ງກະເປັນຂອງໄທ, ແຕ່ວ່າສິນຄ້າຂອງໄທນຳເຂົ້າຫຼາຍໆ ມີແຕ່ຂອງໄທເດ້ ມີຮອດອັນ ອີ່ຫຍັງເກາະ ແກງກະຫຼີ່ ແກງກະຫຼີ່ ອັນອີ່ຫຍັງເກາະ ເຂົາເຈົ້າຮ້ອງອີ່ຫຍັງເກາະ ມີພວກຕົ້ມຢອກ ຕົ້ມຍຳ ມີແກງ ມີຫຼາຍອັນວ່າຊັ້ນຊະ ທີ່ເປັນຂອງໄທນີ້ລະ. ອັນເສັ້ນມາມ່າທີ່ວ່າຂ້ອຍຊື້ມາຈະເປັນຖົງແບບນີ້ ລາຄາກະບໍ່ແພງເດ້ 70 ກວ່າບາດ ກະເປັນຕາຊື້ຢູ່ດອກພີ່ນ້ອງ. ໄດ້ສີ່ກ້ອນ ກ້ອນບັກໃຫຍ່ເລີຍວ່າຊັ້ນຊະ. ຂ້ອຍກະຊື້ມາເລາະ ຊື້ມາກິນ ອັນ ສ່ວນຫຼາຍກະບໍ່ໄດ້ຊື້ມາກິນດອກເນາະ ເພາະວ່າຫຍັງ ສ່ວນຫຼາຍຂ້ອຍກະໄປຊື້ແບບວ່າ ໄປຊື້ຂອງຢູ່ຮ້ານເອເຊຍ ຫຼືວ່າຮ້ານຈີນຫັ້ນນະ ຂ້ອຍກະຊື້ມາອ້າວຫຼາຍ. ແຕ່ວ່າມັນກະເປັນຕາກິນຢູ່ພີ່ນ້ອງ ມັນຖືກ ແລະອີກຢ່າງມັນກະບໍ່ຄ່ອຍຄ້າງແບບວ່າ ມັນບໍ່ເໝັນແປ້ງຫັ້ນນະ. ແລ້ວກະເສັ້ນກະໂອເຄໄດ໋ ເສັ້ນກະໜຽວກະນຸ້ມ ແລ້ວກະເວລາເຮົາຕົ້ມເນາະ ເສັ້ນມັນກະບໍ່ຂາດວ່າຊັ້ນຊະ ມັນກະຖືວ່າແຊບຢູ່. ຖ້າຫາກວ່າຜູ້ໃດຢາກກິນກະໄປຕຳເອົາເດີພີ່ນ້ອງ ໄປຫາຊື້ເອົາໄດ້ທີ່ຮ້ານລີເດີນ ຫຼືວ່າຊຸບເປີມາເກັດລີເດີນວ່າຊັ້ນຊະ. ມື້ນີ້ຂ້ອຍກະມາຕົ້ມແລ້ວລຽບຮ້ອຍ ແລ້ວກະໃສ່ພິກຜົງ ພິກຜົງນີ້ກະຫອມໆ ພີ່ນ້ອງ ແຊບນຳພິກຜົງ ຫຼືວ່າພິກທີ່ວ່າຂົ້ວເອງເອົາມາແຕ່ລາວນີ້ລະ ແຊບໆ ແຕ່ວ່າກະເຜັດຂະໜາດເລີຍ.